ເຄ ສະບາຍດີທ່ານຜູ້ຟັງ, ຍິນດີຕ້ອນຮັບທຸກທ່ານກ່ຽວກັບວິດີໂອການນຳໃຊ້ສູດສຳລັບນັກບິນ. ໃນວິດີໂອນີ້ກໍໄປຮຽບຮຽງສູດ ຫຼືວ່າໄປຄົ້ນຫາສູດງ່າຍຕໍ່ການຄຳນວນໃນເວລາເຮົາປະຕິບັດການບິນ. ເຊິ່ງວ່າສູດຈະມີແນວໃດນັ້ນ ເຮົາກໍມາເບິ່ງກັນວ່າມັນມີຢູ່ໃນຄອນເທັນ ມີສູດໃດແດ່. ເຊິ່ງມື້ນີ້ຊິຍົກມາໃຫ້ເຫັນປະມານຫ້າສູດໃນການຄຳນວນ, ເຊິ່ງເປັນສູດທີ່ເຮົາເຫັນໄດ້ທົ່ວໄປ ຫຼືວ່າບາງທ່ານອາດຈະຮູ້ແລ້ວ, ແຕ່ບາງທ່ານອາດຈະຍັງບໍ່ຮູ້ໃນການຄຳນວນ. ເຮົາກໍຕ້ອງເລືອກສູດທີ່ງ່າຍ. ສູດແລກກໍຄືການຄຳນວນ true air speed ໃນກໍລະນີທີ່ເຮົາຮູ້ Mach number ເນາະ at high altitude cruise. ສູດຕໍ່ໄປກໍຄືການຫາ true altitude ເຊັ່ນດຽວກັນ ເມື່ອເຮົາຮູ້ IS ແລະກະຄວາມສູງ flight level. ຕໍ່ມາກໍການ intercept outbound legs when close to the VOR DME station ເປັນການຄຳນວນໃນກໍລະນີທີ່ເຮົາໃຊ້ Mach number 0.7 ເນາະ ສະປີດຂອງສຽງ. ການ intercept heading when passing VOR station before turning outbound heading. Intercept heading when a little bit off track. ແລ້ວກໍສູດສຸດທ້າຍກໍເປັນສູດທີ່ຄ່ອນຂ້າງທີ່ໄປທົດສອບມາ, ເຄີຍທົດສອບມາ ກໍຖືວ່າເປັນສູດທີ່ໂອເຄພໍສົມຄວນ ກໍຄືການຫາ ground speed with DME station available. ໂອເຄ ເຮົາເລີ່ມເຂົ້າການຫາ. ຕົວແລກກໍຄືການຫາ obtain true air speed ໃນກໍລະນີທີ່ເຮົາຮູ້ Mach number. ສູດຂອງເພິ່ນກໍມີຄືວ່າ true air speed ເປັນນັອດ ກໍເທົ່າກັບຫົກຄູນໃຫ້ Mach number. ຍົກຕົວຢ່າງວ່າເຮົາໄດ້ Mach 0.7 ເຮົາໄດ້ true air speed ກໍຊິເປັນຫົກຄູນໃຫ້ 0.7 ກໍຊິເປັນ420ເນາະ. ຫົກເຈັດ42 ກໍເປັນ420 ເອົາງ່າຍໆ ຄູນ 60ກໍໄດ້ ຫຼືວ່າຄູນ. ໂອເຄ ສູດຕໍ່ມາກໍຄືການຫາ true air speed ໃນກໍລະນີທີ່ເຮົາຮູ້ IS ແລະກະ flight level. ສູດກໍມີແບບດຽວກັນ ຄື true air speed ເປັນນັອດ ເທົ່າກັບ IS flight level ຫານສອງ ບວກ IS indicated air speed ກໍຄືໃນຕົວຢ່າງທີ່ກໍລະນີ flight level 350 IS ແມ່ນ235 true air speed ກໍເທົ່າກັບ IS 235 ມາບວກໃຫ້ກັບ flight level 350 ຫານສອງ ກໍໄດ້175 true air speed ກໍຊິເປັນ410 ໂດຍຄ່າວໆ ສູດນີ້ກໍຖືວ່າໃຊ້ໄດ້ພໍສົມຄວນໃນການຄຳນວນ. ຕົວຕໍ່ໄປກໍເປັນອີກສູດທີ່ເຮົາຈະຄຳນວນ ກໍແມ່ນການ intercept outbound legs when close VOR. ອັນນີ້ເປັນຂອງພວກເຄື່ອງບິນໃຫຍ່ທີ່ໃຊ້ Mach number 0.7. ສູດຄຳນວນ ຄີເພິ່ນກໍມີ 1 nautical mile ສຳລັບ30ດີກຣີເນາະ. Angle ຄືຕົວຢ່າງ flight level 330 inbound on radial 180 radial 180 ກໍເທົ່າກັບ heading 360 to track outbound 060 ກໍຄື60ດີກຣີ outbound station to turn ກໍຄືທາງທີ່ເຮົາຮູ້ວ່າ ໜຶ່ງຕໍ່30ດີກຣີ ມັນມີ60ດີກຣີ ມັນກໍຕ້ອງເປັນ2 nautical mile. ການເທີນກໍຄືເທີນກ່ອນ2 nautical mile ສ່ວນ strength ຂອງນັ້ນກໍເປັນ DME ກໍຊິເປັນ5.5 ເຮົາເທີນກ່ອນ ເຮົາຊິ outbound ພໍດີງາມ. ແຕ່ສູດໃນການບິນເຮືອບິນນ້ອຍ ຫຼືວ່າ ໜ້າຈະເປັນປະມານບັນດາເຮືອບິນທີ່ໃຊ້ indicated air speed ຫຼືວ່າ ສະປີດບໍ່ເຂົ້າຂັ້ນເຖິງ speed of sound ເພາະວ່າເຮົາບິນ intercept outbound ເຮົາກໍເລີ່ມສະປີດຈັກໜ້ອຍແລ້ວ. ເຮົາມາໃຊ້ສູດນີ້ intercept heading when passing VOR station before turning to outbound heading. ໂອເຄ ຄີເພິ່ນກໍມີວ່າ track degree ໜຶ່ງໃນສາມ ກໍຄືໜຶ່ງສ່ວນສາມຄູນໃຫ້ track ເນາະ ກໍຄືຕົວຢ່າງ inbound on radial ກໍຄື180 inbound radial heading ກໍຊິເປັນ360 outbound ກໍ060ຄືເກົ່າ. ໜຶ່ງໃນສາມຂອງ060ກໍຄື20ເນາະ ກໍຄືເອົາ60ມາຫານສາມກໍໄດ້20 heading outbound ກໍຊິບວກໄປທາງດ້ານຂວາ080 ກໍຄືເວລາເຮົາ overhead station ແລ້ວເຮົາ turning intercept outbound ກໍຈະເປັນ heading 080. ໃນສູດດັ່ງກ່າວນີ້ ເຮົາຕ້ອງໄດ້ມາຄຳນວນເລື່ອງລົມອີກ ແຕ່ວ່າການນຳໃຊ້ກໍຖືວ່າຢູ່ໃນຂັ້ນໃຊ້ໄດ້ໃນການຄຳນວນຂັ້ນຕົ້ນ. ເມື່ອມີອາຈານຖາມ ຫຼືວ່ານັກບິນທ່ານໃດທ່ານໜຶ່ງທີ່ຖາມ ກັບຕັນມາຖາມເຮົາຈັ່ງຊີ້ ກະເຮົາສາມາດຕອບໄດ້ ເພິ່ນກະຮູ້ສຶກດີ. ສູດຕໍ່ມາກໍແມ່ນການ intercept heading when a little bit off track. ຄີຂອງເພິ່ນກະມີຄື track ກໍຄືສາມ off track angle. ຄັນຈື່ບໍ່ຜິດໃນຕອນທີ່ເຄີຍໄປຮຽນພາກພື້ນທິດສະດີ ອາຈານກໍວ່າ outbound ນີ້ຊິເປັນ triple, inbound ກໍຊິເປັນ double ກໍຄືການ outbound ເຮົາຊິເປັນ triple ກໍຄືຄູນສາມ ການ inbound ເຮົາກໍຄືຄູນສອງ intercept. ໃນກໍລະນີນີ້ກໍຄືການ track outbound ກໍຄືໃນກໍລະນີເຮົາ on radial 340 ເຮົາ outbound instead of radial 345. ໂອເຄ ໃນກໍລະນີນີ້ກໍຄືມັນຢູ່ຕ່າງກັນຢູ່ 5 ດີກຣີ ເຮົາກໍເອົາສາມຄູນໃຫ້ຫ້າກໍ 15 ເຮົາ track retract to join ເຮົາກໍຄື 15 ດີກຣີ. ສູດມັນກະຄ່າວໆ ງ່າຍໆ ຄິດໄລ່ແບບລວດ ແບບວ່ອງໄວທັນໃຈ. ສູດຕໍ່ມາກໍຄືການ find ground speed DME, speed with DME station available. ສູດນີ້ກະຮຽກໄດ້ວ່າເປັນສູດທີ່ຜູ້ຄິດຄົ້ນເພິ່ນກະຖືວ່າຄ່ອນຂ້າງຈະເກັ່ງໜ້ອຍໜຶ່ງ ຫຼືວ່າອັດສະລິຍະເລີຍກໍວ່າໄດ້. ສູດນີ້ກໍຄືຈະມີ ground speed ຕົວນີ້ເທົ່າກັບ 10 ຄູນໃຫ້ distance in 30 second. ແຕ່ວ່າສູດເພິ່ນໂນດວ່າ reach distance cover in 36 second toward ຫຼືວ່າຊິເອົາຈາກ station ກໍຄືເຮົາຈະນັບຈາກຈຸດທີ່ເຮົາຊິໄປຫາຈຸດໃດຈຸດໜຶ່ງ ເຮົາກໍເຊັກ DME ຫຼືວ່າເຮົາຊິເອົາຈາກ over station ກໍໄດ້. ຊຶ່ງຄ່າວໆ ເຄີຍໄດ້ພິສູດ ຫຼືວ່າທົດສອບສູດນີ້ມາໃນຊ່ວງໄລຍະໜຶ່ງມາກ່ອນ ກໍຄືເຫັນວ່າເຮົາເລີ່ມຈາກຈຸດ forward ກໍໄດ້. ສົມມຸດວ່າຈາກຈຸດນີ້ໄປຫາອີກຈຸດໜຶ່ງຢູ່ໃນ ເຮົາເອົາເປັນເລກຄູ່ງ່າຍໆ ກໍຄືອີກ 10 nautical mile ແລ້ວເຮົາ timing ໄດ້ຢູ່ໃນຊ່ວງ 30 second ເຮົາໄປໄດ້ຢູ່ປະມານ 2.4 ຫຼືວ່າ 2.6 ກໍເອົາ 2.4 ມາຄູນໃຫ້ 10 ເຮົາກໍຈະໄດ້ປະມານ speed 240. ກໍເປັນສູດທີ່ຄຳນວນ. ເຄ ຕົວຢ່າງກໍມີວ່າ ສົມມຸດວ່າ outbound from VOR ຕົວນີ້ເປັນຂອງກໍລະນີ over VR ປະມານ 2.4 ກໍຢູ່ໃນ 30 second 36 second ຂໍອະໄພ ກໍເອົາ 10 ຄູນໃຫ້ 24 ເທົ່າກັບ 240 ground speed ກໍຊິໄດ້ປະມານ 240. ທີ່ສູດທັງໝົດນີ້ກໍເປັນສູດຄິດວ່ອງໄວທັນໃຈໃນການນຳໃຊ້, ຊຶ່ງມີຂໍ້ຜິດພາດປະການໃດກໍຂໍອະໄພ ແລະກໍຂໍຂອບໃຈໃນການຮັບຊົມວິດີໂອຂອງພວກເຮົາ ແລ້ວກໍຂໍໃຫ້ຕິດຕາມວິດີໂອຄັ້ງຕໍ່ໄປ. ຂໍຂອບ